ກະຊວງໂຍທາທິການ ແລະ ຂົນສົ່ງເຜີຍແຜ່ມະຕິຂອງສະພາແຫ່ງຊາດເລກທີ 165/ສພຊ, ມະຕິຂອງລັດຖະບານເລກທີ 10/ລບ ແລະ ຄຳແນະນຳການຈັດຕັ້ງປະຕິບັດໂຄງການກໍ່ສ້າງສ້ອມແປງທາງໃນໄລຍະໃໝ່ ເລກທີ 31190/ຍທຂ. ການເຜີຍແຜ່ມະຕິສະພາແຫ່ງຊາດດັ່ງກ່າວໄດ້ຈັດຂຶ້ນໃນວັນທີ 29 ທັນວາ 2025 ທີ່ກະຊວງໂຍທາທິການ ແລະ ຂົນສົ່ງ ພາຍໃຕ້ການເປັນປະທານຂອງທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ມີຮອງປະທານຄະນະກຳມະການປົກຄອງນະຄອນຫຼວງ ແລະ ບັນດາແຂວງ, ຫົວໜ້າກົມ, ຮອງກົມ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງທົ່ວປະເທດເຂົ້າຮ່ວມ. ທ່ານ ເຫຼັກໄຫຼ ສີວິໄລ ກ່າວວ່າ ການເຜີຍແຜ່ບັນດານິຕິກຳຕ່າງໆ ໃນການຈັດຕັ້ງປະຕິບັດມະຕິ 165/ສພຊ ວ່າດ້ວຍການກໍ່ສ້າງທາງ ແລະ ສ້ອມແປງທາງໃນໄລຍະໃໝ່, ລວມທັງການຈັດຕັ້ງປະຕິບັດກອງທຶນທາງທີ່ຕິດພັນກັບວຽກງານບຸລິມະສິດຮັກສາ ແລະ ສ້ອມແປງທາງໃນຂອບເຂດທົ່ວປະເທດ, ເປັນຕົ້ນ ການຈັດສັນງົບປະມານປີ 2026, ການສ້າງຕັ້ງໜ່ວຍງານສ້ອມແປງທາງຫຼວງ ແລະ ວຽກງານຄຸ້ມຄອງນ້ຳໜັກລົດບັນທຸກ, ໂດຍສະເພາະແມ່ນແຈ້ງການຂອງກະຊວງໂຍທາທິການ ແລະ ຂົນສົ່ງ ກ່ຽວກັບການເກັບຄ່າຜ່ານທາງລົດບັນທຸກ, ໂດຍສະເພາະລົດຂົນສົ່ງແຮ່ ເພື່ອມານຳໃຊ້ເຂົ້າໃນການສ້ອມແປງເສັ້ນທາງ. ເຊິ່ງການເຜີຍແຜ່ໃນຄັ້ງນີ້ປະກອບມີມະຕິຂອງສະພາແຫ່ງຊາດ, ຄຳແນະນຳການຈັດຕັ້ງປະຕິບັດໂຄງການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່, ຄວາມຄືບໜ້າການຈັດຕັ້ງປະຕິບັດໂຄງການທີ່ໄດ້ເຊັນບົດບັນທຶກຄວາມເຂົ້າໃຈແລ້ວ, ການຈັດຕັ້ງປະຕິບັດໂຄງການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່, ທາງເລກທີ 13 ເໜືອ, 13 ໃຕ້, 2E ແລະ 2W ທີ່ນຳໃຊ້ທຶນສາກົນ ຈາກການຈັດສັນງົບປະມານກອງທຶນທາງ 2026 ແລະ ວຽກງານສ້ອມແປງ ແລະ ອື່ນໆ. ການເຜີຍແຜ່ເພື່ອໃຫ້ຜູ້ເຂົ້າຮ່ວມໄດ້ຮັບຮູ້ບັນດາມະຕິຕ່າງໆ ແລ້ວພ້ອມກັນແລກປ່ຽນຄຳຄິດຄຳເຫັນ, ປຶກສາຫາລືຢ່າງລະອຽດກ່ຽວກັບການຈັດຕັ້ງປະຕິບັດຕົວຈິງ, ຊອກຫາໃຫ້ເຫັນຂໍ້ຄົງຄ້າງຮ່ວມກັນ ແກ້ໄຂ ເພື່ອເຮັດໃຫ້ມະຕິ 165/ສພຊ ດັ່ງກ່າວນີ້ ສາມາດຈັດຕັ້ງປະຕິບັດໄດ້ຢ່າງມີປະສິດທິຜົນ ແລະ ເກີດເປັນຮູບປະທຳໂດຍໄວທີ່ສຸດ, ແນໃສ່ປົກປັກຮັກສາເສັ້ນທາງໃຫ້ມີອາຍຸການນຳໃຊ້ເສັ້ນທາງຢ່າງຍາວນານ, ຫຼຸດຜ່ອນການໃຊ້ຈ່າຍງົບປະມານຂອງລັດໃນການບູລະນະຮັກສາ ແລະ ສ້ອມແປງທາງຫຼວງ, ພ້ອມທັງຫຼຸດຜ່ອນການເກີດອຸບັດຕິເຫດ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມແຫ່ງຊາດ.